ບາຍດີ ສະບາຍດີ ພົບພໍ້ກັນຄືເກົ່າຄືເດີມພີ່ນ້ອງ ພົບກັບເຮົາອີກແລ້ວພີ່ນ້ອງ ຈິດປາກລາຍພີ່ນ້ອງ. ເບິ່ງບັນຍາກາດຍາມແລງໆເນາະ ມື້ນີ້ໂອກາດດີພີ່ນ້ອງ ໄດ້ມາແລ່ນທີ່ເດີ່ນທາດຫຼວງພີ່ນ້ອງ. ມື້ນີ້ກະຮູ້ສຶກແບບຄົນຫຼາຍພີ່ນ້ອງ ຄົນຫຼາຍກວ່າປົກກະຕິ ເຫັນບໍ່ນີ້ ນີ້ເວລາ 5 ໂມງເຄິ່ງພີ່ນ້ອງ 5 ໂມງເຄິ່ງ ຮູ້ສຶກແບບຄົນເລີ່ມຫຼັ່ງໄຫຼກັນເຂົ້າມາແລ້ວພີ່ນ້ອງເອີຍ. ຫຼັງຈາກໄຮ່ນາໄຮ່ຕາກະດົນເຕີບທີ່ເຮົາບໍ່ໄດ້ມາທີ່ເດີ່ນຝັ່ງນັ້ນ ກໍຄືຕະຫຼາດຂອງກິນສຸກທາດຫຼວງພີ່ນ້ອງ. ເບິ່ງບັນຍາກາດຍາມແລງໆກັນອີກຟາກໜຶ່ງເນາະ ໄປເນາະ. ເຊິ່ງເຮົາຊິຂ້າມ ເຮົາຕ້ອງໄປຂ້າມພຸ້ນໃດ໋ ນັ້ນແຫຼະ. ບໍ່ຮູ້ວ່າຊິຊື້ຫຍັງເນາະ ເບິ່ງກ່ອນພີ່ນ້ອງ ບໍ່ໄດ້ເອົາເງິນມາເນາະ ແຕ່ວ່າເງິນກະໂອນເອົາພີ່ນ້ອງ ແມ່ນ ໂອນເອົາ. ຄັນຄືຕະຫຼາດຂອງກິນສຸກທາດຫຼວງນັ້ນເອງ ຟາກນັ້ນ ໄປຈ້າ. ໂອ້ ຫອມໝາກທຸລຽນພີ່ນ້ອງ ແມ່ນໝາກທຸລຽນທີ່ຂາຍຄືຊິຄັກພີ່ນ້ອງ. ມື້ນີ້ກໍເປັນວັນສຸກພີ່ນ້ອງເດີ ມື້ວັນສຸກ ມື້ວັນທີ 9 ພີ່ນ້ອງ. ແມ່ນໂອກາດດີພີ່ນ້ອງ ມື້ນີ້ໂອກາດດີ. ມື້ນີ້ຮູ້ສຶກແບບລົດຫຼາຍກວ່າປົກກະຕິເນາະ ລົດຫຼາຍແມ່ນ. ໂອ້ ພີ່ນ້ອງ ມາຮອດແລ້ວກະ ມື້ນີ້ອາກາດຮູ້ສຶກແບບຄືຝົນຊິຕົກຫັ້ນແຫຼະ ແມ່ນບໍ່? ໂອ້ ເຫັນຍົນອີກ ເຫັນຍົນອີກເນາະ ຮູ້ສຶກຄືຝົນຊິຕົກ ບໍ່ຮູ້ຊິຕົກບໍ່ ຮູ້ສຶກຊື່ໆເນາະ ບໍ່ຮູ້ຊິຕົກບໍ່. ຂ້າມພີ່ນ້ອງ ເວົ້າຫຼາຍ ຂ້າມກັນ. ໂອ້ ຂ້າມແບບນີ້ແລ້ວວະນີ້ ເຮັດແບບນີ້ເນາະ ສະບາຍໆເນາະ. ໂອ້ ພີ່ນ້ອງ ຂ້າມບັນຍາກາດນຳກັນຍາມ ຍົກໆໆໆໆ ພີ່ນ້ອງ. ໂອ້ ບັນຍາກາດຍາມແລງໆ ພີ່ນ້ອງ ຄົນບໍ່ຫຼາຍປານໃດເນາະ 5 ໂມງເຄິ່ງ ຄົນຍັງບໍ່ຫຼາຍນະ. ອີກຈັກໜ້ອຍຄົນໜ້າຈະຫຼາຍຢູ່ ແມ່ນ ຂອງກິນອາຫານການກິນຫຼາຍຢູ່ ຍາມແລງໆ ແມ່ນ ຄົນເລີ່ມມາຫຼັ່ງໄຫຼພີ່ນ້ອງ. ເຮົາຈະຍ່າງເຂົ້າໄປດ້ານໃນໜ້ອຍໜຶ່ງກ່ອນ ແມ່ນ ຍ່າງເຂົ້າໄປດ້ານໃນໜ້ອຍໜຶ່ງ ແລ້ວກະຍ່າງອອກມາ ແລ້ວກະໄປແລ່ນຈັກສອງສາມຮອບ ແລ້ວກະກັບພີ່ນ້ອງ. ຖ່າຍຄລິບເບິ່ງຍາມແລງໆໜ້ອຍໜຶ່ງກ່ອນ. ໂອ້ ຕະຫຼາດກິນສຸກພີ່ນ້ອງ ທາດຫຼວງເດີພີ່ນ້ອງເດີ. ນີ້ກະເປັນມື້ໜຶ່ງທີ່ວ່າມື້ຄົນຫຼາຍ ມື້ວັນສຸກພີ່ນ້ອງ. ແມ່ນ ບາງຄົນກະຫຼັງຈາກເລີກວຽກເລີກງານ ແລ້ວກະມາຊື້ອາຫານການກິນພີ່ນ້ອງ ກັບບ້ານກັບເຮືອນພີ່ນ້ອງ. ແມ່ນ ເຮົາມາຖ່າຍຄລິບກ່ອນເນາະ ຖ່າຍຄລິບໜ້ອຍໜຶ່ງກ່ອນພີ່ນ້ອງ. ແຕ່ອີກຈັກໜ້ອຍຈະມີໝູ່ຄູ່ມາແລ່ນອອກກຳລັງກາຍນຳກັນຈັກໜ້ອຍໜຶ່ງເນາະ. ເຂົ້າດ້ານໃນຄືວ່າຄັກໆໜ້ອຍໜຶ່ງເນາະ. ໄປພີ່ນ້ອງ ພຸ້ນ ຍ່າງເຂົ້າໄປແລ້ວນະ. ໂອ້ ອາຫານການກິນກໍຫຼາຍເດ້ພີ່ນ້ອງ. ແມ່ນ ອາຫານການກິນຫຼາຍເດ້ ເປັນຂອງກິນສຸກສ່ວນຫຼາຍ. ແມ່ນ ເບິ່ງເຂົ້າໄປດ້ານນັ້ນນຳກັນ. ໂອ້ ພີ່ນ້ອງ ຄົນຫຼາຍພີ່ນ້ອງ ແຕ່ວ່າຂະນະເວລາ 5 ໂມງເຄິ່ງ ຄົນຍັງຫຼາຍປານນີ້ອີກ. ອີກຈັກໜ້ອຍໜຶ່ງພີ່ນ້ອງ ຊິເປັນຂອງກິນ ຂອງກິນສຸກ ອາຫານການກິນຕ່າງໆ ພີ່ນ້ອງ ຫຼາຍເດ້. ມື້ນີ້ຄົນຮູ້ຈັກເຮົາບໍ່ມາພີ່ນ້ອງ ປົກກະຕິນີ້ມາຢອກຄົນຮູ້ຈັກຕະຫຼອດ ຢູ່ແຖວນີ້ບໍລິເວນນີ້ແມ່ນ ເປັນຄົນຮູ້ຈັກເຮົາຈະຢອກເພິ່ນຕະຫຼອດ. ແມ່ນ ໄປຍ່າງເບິ່ງກັນ ອາຫານການກິນເນາະ ຫຼາຍ. ກິນໂຄດຫຼາຍພີ່ນ້ອງ. ຍົບໆໆໆ ພີ່ນ້ອງ ເບິ່ງອາຫານການກິນເນາະ ຈະເປັນຂອງກິນສຸກ ຂອງກິນຫຍັງເນາະ ຫຼາຍເນາະ ຫຼາຍ ຫຼາຍແຮງເນາະ. ໄປຫາໄກສຸດພີ່ນ້ອງ ຄືວ່າສຸດໄວ. ນີ້ຄືບັນຍາກາດຍາມແລງໆ ພີ່ນ້ອງ ທີ່ຕະຫຼາດຂອງກິນສຸກທາດຫຼວງພີ່ນ້ອງ. ແມ່ນ ມາແລ້ວກໍຍ່າງກັບພີ່ນ້ອງ ຈະບໍ່ຮູ້ຊິຊື້ຫຍັງເນາະ ເພື່ອໄປແລ່ນອອກກຳລັງກາຍເໝືອນກັນພີ່ນ້ອງ. ແລ່ນອອກກຳລັງກາຍຈັກໜ້ອຍ ເພື່ອຊິຂອງກິນອາຫານການກິນຢູ່. ແມ່ນ ແຕ່ເຮົາບໍ່ຮູ້ວ່າຊິຊື້ຫຍັງ ອີກຈັກໜ້ອຍໜຶ່ງພີ່ນ້ອງ. ດຽວນີ້ກ່ອນ ໄປແລ່ນອອກກຳລັງກາຍໜຶ່ງກ່ອນ. ອາຫານການກິນນີ້ໂຄດຫຼາຍພີ່ນ້ອງ. ແມ່ນ ຫຼາຍ ບໍ່ວ່າຫຼາຍ ໂຄດຫຼາຍເລີຍແຫຼະ ກິນແມ່ນ ຂອງກິນສຸກ ໂຄດຫຼາຍແມ່ນ. ຍົບໆໆ ກິນຫຼາຍ ມາຫຍັງກໍຊື້ເອົາພີ່ນ້ອງ ມາຊື້ແລ້ວກໍຊື້ ຊື້ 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 ຊື້ລົດພີ່ນ້ອງ. ແມ່ນ ມື້ນີ້ເຮົາມີຄົນຮູ້ຈັກໜ້ອຍໜຶ່ງພີ່ນ້ອງ. ແມ່ນ ຈະບຶດເຮົາຢູ່ດ້ານນອກ ເຮົາມີຄົນຮູ້ຈັກໜ້ອຍໜຶ່ງ ແຕ່ເຮົາຈະບໍ່ຮູ້ຊິຊື້ບໍ່ ຫຼືບໍ່ຊື້ດີພີ່ນ້ອງ. ແມ່ນ ແຕ່ກໍຖ່າຍເບິ່ງບັນຍາກາດຍາມແລງໆໜ້ອຍໜຶ່ງກ່ອນ ບາງເທື່ອຫຼັງຈາກໄປແລ່ນອອກກຳລັງກາຍມາແລ້ວ ເຮົາຊິຊື້ໜ້ອຍໜຶ່ງ. ແມ່ນ ບາງເທື່ອກໍຊິບໍ່ຊື້. ໂອ້ ພີ່ນ້ອງ ຫຼືວ່າເຮົາຊິເຕີມພະລັງໜ້ອຍໜຶ່ງກ່ອນບໍ? ໃສ່ເຂົ້າມາເຕີມພະລັງເນາະ ແມ່ນເຕີມພະລັງໜ້ອຍໜຶ່ງເນາະ ສອງສາວເນາະ. ໂອ້ ນີ້ໄທບ້ານເຮົາພີ່ນ້ອງ ບໍ່ຮູ້ວ່າຊິຊື້ຫຍັງພີ່ນ້ອງ ຄົນກະເລີ່ມຫຼັ່ງໄຫຼກັນເຂົ້າມາ. ແຕ່ມື້ນີ້ກະຮູ້ສຶກວ່າຄືຝົນຊິຕົກ ແຕ່ບໍ່ຮູ້ຊິຕົກຫຼືບໍ່ ແມ່ນບໍ່? ແມ່ນ ບໍ່ຮູ້ຝົນມັນຊິຕົກບໍ່ ຝົນນີ້ກະເບິ່ງບັນຍາກາດດູ ຈັກຊິແປກໆ ອັນໜຶ່ງ ມັນຊິຕົກບໍ່ ຫຼືບໍ່ຕົກ. ເບິ່ງອາຫານການກິນ. ເນາະ ຫຼືວ່າເຮົາຊິຊື້ນັ້ນ ຫຼືວ່າເຮົາຊິໄປເລາະກັນພີ່ນ້ອງ ເລາະໜ້ອຍໜຶ່ງກັນເນາະ. ສຸດໆ ພີ່ນ້ອງ ໃຫ້ປ້າເຮົາເອງພີ່ນ້ອງ. ແມ່ນ ຈ້າ ໄດ້ຂາຍດີບໍ່ເອື້ອຍຊ່ວງນີ້? ເອີຍ ຊື້ຫຍັງກິນເນາະ ກ່ອນຊິໄປແລ່ນກ່ອນນະ ເຕີມພະລັງໜ້ອຍໜຶ່ງກ່ອນບໍ? ມັນຍັງກິນແມ່ນ ມາແລ່ນອອກກຳລັງກາຍເນາະ ເຕີມພະລັງໜ້ອຍໜຶ່ງກ່ອນບໍ່ເນາະ ກ່ອນຊິແລ່ນເນາະ. ເຕີມພະລັງ ເອົານີ້ຈະເຮົາຫາອັນນີ້ ມີຫຍັງກໍເອີ້ນນີ້ນະ ຍໍທອດ ຄືຊິແຊບເນາະ. ເອົາຍໍ ມາຍໍກໍໄດ້ ຫາອັນກໍໄດ້ ເຕີມພະລັງກັນ ເຕີມພະລັງ ໃສ່ເຂົ້າເຕີມພະລັງພີ່ນ້ອງ. ພີ່ນ້ອງ ຄົນກໍເລີ່ມຫຼັ່ງໄຫຼເຂົ້າມາພີ່ນ້ອງ ເວລາຫຼາຍຄົນຢູ່ ເຂົາເຈົ້າຍັງບໍ່ມາຢູ່ ຈັກໜ້ອຍພີ່ນ້ອງ. ໂອ້ຍ ຫຼາຍໆ ພີ່ນ້ອງ. ແມ່ນ ອັນນີ້ກ່ອນເນາະ ເຕີມພະລັງແລ້ວກໍໄປແລ່ນພີ່ນ້ອງ ໄປແລ່ນໜ້ອຍໜຶ່ງກ່ອນ ອອກກຳລັງກາຍໜ້ອຍໜຶ່ງກ່ອນ. ແມ່ນ ນີ້ນະ ຂາຍນ້ຳໝາກພ້າວພີ່ນ້ອງ. ແມ່ນ ເຮົາຊິນຳມາໄດ້ ເຮົາຕ້ອງແບບ ຫຼືວ່າເຮົາຊິຍ່າງໄປໜ້ອຍໜຶ່ງບໍ່ພີ່ນ້ອງເນາະ ຍ່າງໄປໜ້ອຍໜຶ່ງບໍ່ ອອກກຳລັງກາຍໜ້ອຍໜຶ່ງ. ແມ່ນຄືກັນເນາະ ໂຊນເຮົາຊິຂ້າມທາງ ເຮົາຊິຂ້າມທາງໄດ້ພີ່ນ້ອງ. ເອົາ ຖະໜົນໜອງບອນພີ່ນ້ອງເດີ ໜອງບອນພີ່ນ້ອງ. ແຕ່ເຮົາຈະຂ້າມທາງ ເຮັດຈັ່ງໃດຂ້າມທາງໄດ້? ເຮົາຊິຂ້າມທາງໄດ້ພີ່ນ້ອງເນາະ. ເຮົາຊິຂ້າມທາງໄດ້ ໃຊ້ເວລາດົນເຕີບເນາະ ຊິຂ້າມທາງໄດ້ແມ່ນ. ດຽວພີ່ນ້ອງເຮົາເຕີມພະລັງໜ້ອຍໜຶ່ງກ່ອນ ເຮົາຈຶ່ງຊິໄດ້ແລ່ນເນາະ. ຄືຕະຫຼາດທາດຫຼວງ ຂອງກິນທາດຫຼວງພີ່ນ້ອງ. ແມ່ນ ເອົ້າ ພຸ້ນ ໃຊ້ເວລາໜຶ່ງ ເຮົາກະຫາໝູ່ຫາຄູ່ກັນພີ່ນ້ອງ. ແມ່ນ ນີ້